ສະບາຍດີ FC ໝົດທຸກຄົນທີ່ໜ້າຮັກເນາະ ແລະ ຮັກແພງເນາະ. ມື້ນີ້ອ້າຍເທົາກໍມາເຊື່ອງເງິນຄືເກົ່າເນາະ ເຊື່ອງເຈ້ຍເນາະ. ຖ້າໃຜເຫັນກໍໃຫ້ ຖ້າໃຜຊອກເຫັນກໍເອົາໄປແລກນຳອ້າຍເທົາເດີເນາະ. ຄລິບນີ້ອ້າຍເທົາແຈກເຖິງ 270,000 ກີບເນາະ. ຫຼັງຈາກຄລິບແລກນີ້ບໍ່ໄດ້ແຈກເນາະ ເຫັນ FC ຫຼາຍຄົນກໍຖາມຫາ ອ້າຍເທົາແຈກແມ້ ແຈກແມ້ເນາະ. ຂ້ອຍໄດ້ຫຼິ້ນກິດຈະກຳນຳກັນຢ່າງແລກເນາະ ແຕ່ທີ່ແລ້ວນີ້ໄດ້ຫຼິ້ນແຕ່ກິດຈະກຳເນາະ ແຕ່ກະມ່ວນເນາະ ມ່ວນສົມຄວນເນາະ. ທີນີ້ກໍເລີຍວ່າຈັດໄປຕາມຄຳຂໍ 270,000 ກີບເນາະ. ຫຼັງຈາກນີ້ອ້າຍເທົາກໍເຊື່ອງໄປແລ້ວເນາະ ສ່ວນຫຼາຍຈະເຊື່ອງຢູ່ຊັ້ນໜຶ່ງຫຼາຍເນາະ ສ່ວນໃຫຍ່ເນາະ ແລ້ວກໍເຊື່ອງບໍ່ຍາກເນາະ. ມີລາງວັນ 20,000 ນຳເດີ ຈາກທີ່ອ້າຍເທົາລົງເຫັນບໍ່ ຢູ່ຕິກຕັອກກໍມີ ກັບຢູ່ອັນຫຍັງກໍ ສະຕໍຣີກໍມີເນາະ. ມີຮອດໃບຊາວ ມີລາງວັນ 20,000 ນຳ. ໃຜຊອກເຫັນ 20,000 ກໍຖືວ່າໂບນັດແຕກບູມໆ ໄປເລີຍເນາະ ໄດ້ສອງເດ້ງເນາະ. ຖ້າພ້ອມແລ້ວ ເຮົາໄປຊອກກັນເລີຍ. ນີ້ເນາະ FC ເນາະ ແຖວຊັ້ນໜຶ່ງນີ້ເນາະ ຊັ້ນໜຶ່ງມານີ້ ໂອ້ຍ ເທົາເຊື່ອງສາມສີ່ບ່ອນບໍ່ໄດ້ ຊັ້ນໜຶ່ງແຫ່ງນີ້ເນາະ. ບໍ່ໄດ້ເຊື່ອງນ້ອຍໆ ເຊື່ອງສາມສີ່ບ່ອນພຸ້ນນະອ້າຍເນາະ. ຊອກເບິ່ງເດີ ຊອກໃຫ້ເຫັນເນາະ ຊອກໃຫ້ເຫັນແລ້ວກໍເອົາມາແລກເນາະ. ແຖວນີ້ກໍເຊື່ອງເນາະ ແຖວນີ້ກໍມີເນາະ ຫ້ອງໝໍຫຍັງນີ້ ຫ້ອງຮຽນພາສາຣັດເຊຍນີ້ກໍມີເນາະ ແລ້ວກໍແຖວກະດານຟ້ອນເຟີນຫຍັງນີ້ກໍມີເນາະ. ແຕ່ເຮົາເຊື່ອງມັນກໍຫຼາຍເນາະ ໜ້ອຍໆເນາະ. ສ່ວນຫຼາຍຈະເຊື່ອງຢູ່ຊັ້ນໜຶ່ງນີ້ ເກືອບເປັນ 10 ປາຍບ່ອນພຸ້ນເດີ ຊັ້ນໜຶ່ງນີ້ເນາະ ຫຼາຍຊັ້ນໜຶ່ງນີ້ນະ. ໄປຊອກເຫັນລະຢ່າລືມມາແລກເນາະ. ແຖວຫຼັກທຸງບໍ່ເນາະ ແລ້ວຕົ້ນໄມ້ໃຫຍ່ປະຈຳໂຮງຮຽນເຮົາກໍມີເນາະ ໂຊນຫຼິ້ນນີ້ກໍມີເນາະ. ອຸ້ຍ ຄົນທີມງານ ເຫັນຈັກເຈ້ຍບໍ່? ບໍ່ເຫັນເລີຍ. ຊອກຈັ່ງໃດຄືບໍ່ເຫັນ? ອ້າວ ວ່າ ໂອເຄ ຖ້າວັນຈັນລະຄ່ອຍແລກເນາະ ຄ່ອຍຊອກເນາະ. ດຽວເອົາເບາະແສລົງໃຫ້ ດຽວເອົາເບາະແສລົງໃຫ້ ລະຊອກເດີ. 7-8 ໂມງແລງ ກໍຊິຕັດຕໍ່ແລ້ວເນາະ. ນີ້ເນາະ ຊັ້ນສອງເນາະ ຊັ້ນສອງ ເວີຍ ຊັ້ນສອງ ເຮົາກໍເຊື່ອງມັນກໍຫຼາຍເນາະ ຊັ້ນສອງກໍມີເນາະ. ຊັ້ນສອງ ຊັ້ນສອງເນາະ ຊັ້ນສອງເຮົາກໍເຊື່ອງມັນກໍຫຼາຍ. ເຂດນີ້ກໍມີເນາະ ເຂດນີ້ກໍມີ ຊັ້ນສອງເນາະ ຊັ້ນສອງ ຊັ້ນສອງນີ້ຫຼາຍຢູ່ເດ້ ຊັ້ນສອງນີ້ກໍສາມສີ່ບ່ອນເນາະ ຊັ້ນສອງນີ້ເນາະ. ຢູ່ລຸ່ມຫັ້ນຫຼາຍ ຊັ້ນໜຶ່ງຫັ້ນຫຼາຍເນາະ ເກືອບເຈັດແປດບ່ອນ ຊັ້ນສອງນີ້. ຊັ້ນນີ້ຖືວ່າຫຼາຍເນາະ ເກືອບເປັນພຸ້ນແຫຼະເນາະ ສາມສີ່ບ່ອນພຸ້ນແຫຼະເນາະ ຊັ້ນສອງນີ້ເນາະ. ໃຜມາລະ ເວລາມາເຂົ້າຫ້ອງຮຽນລະ ຫຼຽວຊ້າຍຫຼຽວຂວາເດີ ຊອກເບິ່ງເນາະ ມັນຈະມີ ອ້າຍເຮົາບໍ່ເຊື່ອງຍາກເນາະ ເຂດນີ້ເນາະ. ເຊື່ອງເຍີະເນາະ ກໍຫຼາຍ ເຊື່ອງມັກກະຫຼາຍເນາະ. ຢ່າລືມມາຊອກເບິ່ງເນາະ. ໄປ ເຮົາຈະຂຶ້ນໄປຊັ້ນສອງ ຊັ້ນສາມເນາະ ແມ່ນເນາະ ຊັ້ນສາມກໍມີຢູ່ ຊັ້ນສາມເນາະ. ຊັ້ນສາມກໍເຊື່ອງ ບໍ່ເຊື່ອງຍາກ ເຮົາເຊື່ອງທຳມະດາ ທຳມະດາເນາະ. ເຮັດຈັ່ງໃດນັກຮຽນຈະເຫັນ ແລ້ວກໍເອົາມາແລກເນາະ. ຢ່າລືມວ່າ ຢ້ຳວ່າແລກ ຕ້ອງແລກຢູ່ມື້ວັນພຸດເດີ. ຫຼິ້ນກິດຈະກຳນຳກັນ ແລ້ວເຮົາກໍແລກເນາະ. ຄັນຖ້າກາຍຫັ້ນ ຖືວ່າໂມຄະເດີເນາະ. ຊັ້ນສາມນີ້ກະ ໂຊນຂຶ້ນມາທາງເບື້ອງຮ້ານຄ້າມານີ້ແຫຼະ ປະມານສາມບ່ອນນີ້ແຫຼະ ຖ້າຈື່ບໍ່ຜິດເນາະ. ຟາກນີ້ສາມເນາະ ຟາກນີ້ສາມ ແຖວໆນີ້ແຫຼະ. ປ່ອງຫຍອກປ່ອງຢ້ຽມບໍ່ຊີ້ ແລ້ວກະແຖວປະຕອກປະຕູຫຍັງຊີ້ເນາະ ທົດສອບຫຼີກໆ ເວລານັ່ງຮຽນໜັງສືກະຢ່າລືມເນາະ ຫຼຽວຊ້າຍຫຼຽວຂວາແດ່ເນາະ ເບິ່ງນ້ຳເບິ່ງຢ້ຽມແດ່ ມັນຈະມີເນາະ. ເຂດ ມ.6 61 62 ເນາະ ມີເນາະ. ຟາກນີ້ມີ ຟາກນີ້ນີ້ມີປະມານສາມບ່ອນສີ່ບ່ອນນີ້ແຫຼະ ຟາກນີ້. ເຮົາກໍມາຕໍ່ກັນພີ້ເນາະ ມາອີກເບື້ອງໜຶ່ງ ເບື້ອງໜຶ່ງ ເບື້ອງນີ້ກໍມີຄືກັນເນາະ ເບື້ອງນີ້ກໍບັກຫຼາຍ ເບື້ອງນີ້ເຮົາກໍເຊື່ອງໄວ້ຄືກັນ. ຫ້ອງຊ້ອມຟ້ອນເນາະ ນີ້ເນາະ ຊັ້ນສາມ ມ.4 41 ເນາະ ມີຄືກັນເນາະ ເຫັນນີ້ ສາມບ່ອນສີ່ບ່ອນນີ້ແຫຼະ ບ່ອນແຖວນີ້ນະ ເພາະວ່າທີ່ນີ້ອ້າຍເຖົ້າແຈກຫຼາຍຢູ່ເດ້ ແຈກຫຼາຍອີ່ຫຼີເດ້ເນາະ. ເວລານັ່ງຮຽນໜັງສືກໍຢ່າລືມເນາະ ຫຼຽວຊ້າຍຫຼຽວຂວານຳແດ່ ນັ່ງໃກ້ປ່ອງຢ້ຽມກໍໂຊກດີເດ້ ນັ່ງໄກປ່ອງຢ້ຽມກໍບໍ່ມີເນາະ. ສ່ວນຫຼາຍປ່ອງຢ້ຽມບໍ່ ຫຼືວ່າຢູ່ໂຄງເຫຼັກບໍ່ຊີ້ເນາະ ປະຕູບໍ່ຊີ້ນະ ເຮົາມັກເຊື່ອງໄວ້ເນາະ ແບບນີ້ເນາະ. ດຽວເຮົາລອງໄປເບິ່ງຢູ່ຊັ້ນສີ່ເນາະ ຊັ້ນສີ່ກໍເຊື່ອງເດ້ ຊັ້ນສີ່ແຮ່ງຢູ່ ແຮ່ງຫຼາຍຊັ້ນສີ່ເນາະ ຊັ້ນສີ່ຫຼາຍໆ ຊັ້ນສີ່ ຊັ້ນສີ່ກໍມີເດີ ດຽວເຮົາຂຶ້ນໄປຊັ້ນສີ່ນຳກັນເລີຍ. ຊັ້ນສີ່ ຊັ້ນສີ່ ນີ້ຄືຊັ້ນສີ່ ບັນຍາກາດຊັ້ນສີ່ອັນສວຍງາມ. ຊັ້ນສີ່ແຮ່ງເຊື່ອງຫຼາຍ ຊັ້ນສີ່ນີ້ ຟາກລະສີ່ເນາະ ຊັ້ນສີ່ເນາະ ເຮົາໃສ່ຟາກລະສີ່ ດຽວຫ້ອງ 53 ບໍ່ເນາະ. ເວລານັ່ງຮຽນໜັງສືຢູ່ກໍຢ່າລືມເດີ ຫຼຽວຊ້າຍຫຼຽວຂວາ ຊອກເບິ່ງແດ່ເນາະ 72 ກໍມີເນາະ. ຖ້າໄດ້ແລ້ວເຮົາກໍເອົາມາແລກນຳກັນ ມື້ວັນພຸດເນາະ ພ້ອມຫຼິ້ນກິດຈະກຳມ່ວນໆເນາະ ເນາະ. 71 72 ແຖວນີ້ມີສີ່ບ່ອນເນາະ ແຖວນີ້ສີ່ບ່ອນ ຫຼາຍເລີຍເນາະ ບໍ່ແມ່ນໜ້ອຍເລີຍເດ້. ອາດຈະມີ 20,000 ເຊື່ອງຢູ່ໃນຫັ້ນນຳກໍເປັນໄປໄດ້ເນາະ. ແລ້ວກໍຟາກນີ້ກໍມີເນາະ ຟາກຫ້ອງວິຊາການມານີ້ເນາະ ແບບນີ້ ອັນນີ້ເນາະ ມີຄືກັນເນາະ. ອັນນີ້ກະຈັດໄປປະມານສີ່ ຫ້າ ສີ່ບ່ອນບໍ່ ອັນນີ້ເນາະ ເພາະຟາກລະສີ່ເດ້ເນາະ. ຢ່າລືມເດີ ຫຼຽວຊ້າຍຫຼຽວຂວາ ເຂົ້າຫ້ອງຮຽນແລ້ວກໍນັ່ງພັກ ນັ່ງຮຽນໜັງສື ຫຼຽວຊ້າຍຫຼຽວຂວາ. ຖ້າໃຜເຫັນກໍເອົາມາແລກນຳອ້າຍເຖົ້າໄດ້ເລີຍເນາະ ມື້ວັນພຸດເນາະ ຢ່າລືມເນາະ ມື້ວັນພຸດ. ຟາກນີ້ ຕອນນັ້ນມານີ້ກະສີ່ບ່ອນແລ້ວເນາະ ຖືວ່າແລກຫຼາຍສົມຄວນເນາະ. ດຽວອ້າຍເຖົ້າຊິພາລົງໄປເບິ່ງຢູ່ຊັ້ນລຸ່ມເນາະ ຊັ້ນລຸ່ມອ້າຍເຖົ້າກະເຊື່ອງຫຼາຍເດ້ ລົງໄປແຖວຫຼັກທຸງ ແຖວຕົ້ນໄມ້ໃຫຍ່ເນາະ. ດຽວລົງໄປເບິ່ງເບາະແສຊັ້ນລຸ່ມນຳກັນເນາະ. ເນາະ ຢ່າລືມເນາະທຸກຄົນເນາະ ຢູ່ແຖວທາງລົງນີ້ກໍມີຄືກັນເດີ. ແມ່ນໃຜວະ ສອງຄົນນີ້ ໃຜຮູ້ເດ້ ແມ່ນໃຜເນາະ ສອງຄົນນີ້ ຄືພາກັນມາຊອກໄວແທ້ເນາະ ຈັບໂຈນໄດ້ສອງຄົນ ພຸ້ນ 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 ພາກັນຊອກຍັງໄງ ພຸ້ນ ພຸ້ນ ຊິໄດ້ບໍ່ເນາະ ໄດ້ຈັກບ່ອນເນາະ ດຽວລະຊິຖາມເຂົາເຈົ້າເບິ່ງ. ໃຜຮູ້ ໃຜຮູ້ລະຄອມເມັນບອກໃຫ້ເດີວ່າໃຜເນາະ ຊື່ຫຍັງເນາະ. ສອງສ່ຽວນີ້ມາກ່ອນໝູ່ ສອງສ່ຽວນີ້. ແລ້ວດຽວພາລົງໄປເບິ່ງຢູ່ຊັ້ນສອງ ຊັ້ນໜຶ່ງເນາະ ຊັ້ນໜຶ່ງ ລົງໄປຊັ້ນໜຶ່ງ. ຊັ້ນໜຶ່ງແມ່ນຈະມີເບາະແສແຖວຕົ້ນໄມ້ໃຫຍ່ ແຖວຫຼັກທຸງນັ້ນເນາະ. ຊັ້ນສອງກໍຫຼາຍເນາະ ແຕ່ຫຼັກໆແມ່ນຊັ້ນໜຶ່ງຈະຫຼາຍທີ່ສຸດລະ ຊັ້ນໜຶ່ງນະ. ຊອກໃຫ້ເຫັນ ຊອກໃຫ້ເຫັນ. ໄດ້ຈັກບ່ອນບໍ່? ເຊື່ອງຢູ່ໃສ? ຊັ້ນສອງມີປະມານແປດບ່ອນນີ້ແຫຼະ ຟາກລະສີ່ ເອີ ຟາກລະສີ່. ຊັ້ນໜຶ່ງແຮ່ງແປດເກົ້າບ່ອນ ຊັ້ນໜຶ່ງນະເນາະ. ແຖວຕົ້ນໄມ້ໃຫຍ່ບໍ່ຊີ້ເນາະ ແຖວຫຼັກທຸງບໍ່ຊີ້ເນາະ ກໍມີຄືກັນເນາະ. ລອງຊອກເບິ່ງ ທີມງານນີ້ຫາເບາະແສຍັງບໍ່ໄດ້ຈັກອັນ. ໄດ້ຈັກບ່ອນເກາະ? ຕົ້ນໄມ້ກໍມີ ຫຼັກທຸງກໍມີເນາະ. ຊອກດີໆກໍເຫັນເນາະ ບໍ່ໄດ້ຊອກຍາກ ບໍ່ໄດ້ເຊື່ອງຍາກເນາະ. ນັ້ນລະ ສ່ວນອ້າຍເຖົ້າຊິໄດ້ເຊື່ອງ ມື້ນີ້ເຂົາເຈົ້າກໍມາຊ້ອມບານບັກກະດົນເນາະ ຈົນຮອດ 4 ໂມງເກືອບ 5 ໂມງເຂົາໄດ້ເຊື່ອງເນາະ. ເນາະ ເອົາເປັນວ່າ ຕອນນີ້ກໍອ້າຍເຖົ້າກໍເຊື່ອງຮຽບຮ້ອຍແລ້ວເນາະ. ມີແຕ່ວ່າ ຖ້າໃຜເຫັນກໍເອົາມາແລກນຳກັນວັນພຸດເດີເນາະ. ອນນີ້ອ້າຍເທົາກະເຊື່ອງຮຽບຮ້ອຍແລ້ວເນາະ ທັງໝົດ 20 ປາຍບ່ອນເນາະ ລາວມີບ່ອນຊາວພັນສອງບ່ອນ ຊາວພັນສອງບ່ອນ. ຢ່າລືມໄປຊອກກັນເດີ ຊອກເຫັນແລ້ວເອົາມາແລກນຳກັນເນາະ. ມື້ວັນພຸດເນາະ ເຮົາຈະເຮັດກິດຈະກຳແລກກັນເນາະ. ໃຜໄດ້ຊາວພັນກໍດີໃຈນຳເນາະ ໃຜບໍ່ໄດ້ກະເອົາ ເຮົາກະມາຫຼິ້ນກິດຈະກຳ ແລ້ວຄ່ອຍລຸ້ນເອົາຂອງລາງວັນກະໄດ້ເນາະ ໃຜໄດ້ທີໜຶ່ງກະໄດ້ລາງວັນໄປເນາະ. ຊອກດີໆເດີ ໄປລະທຸກຄົນ ບາຍບາຍ ໄວ້ເຈີກັນວັນພຸດ. Let's go, let's go ຊອກໃຫ້ເຫັນເດີ.